ສະບາຍດີທຸກຄົນ ວ່າມື້ນີ້ບ່າວຄຸຍກະໄດ້ຊິໄປສະຫວັນນະເຂດທຸກຄົນ ແຕ່ວ່າບ່າວຄຸຍໄປທາງຫວຽດນາມເນາະ ເຂົ້າທາງຫວຽດນາມ ຊິພາພີ່ນ້ອງມາເບິ່ງລາວບ່າວຂອງຫວຽດນາມເປັນຈັ່ງໃດທຸກຄົນ ຊິພາພີ່ນ້ອງມາຮັບຊົມຢູ່ປະເທດຫວຽດນາມເນາະ. ເອົ້າ ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນທຸກຄົນ. ໂຕນີ້ກໍຈະເປັນຕັນລອງ ເຈີຕັນລອງ ເຈີຕັນລອງກໍຄືພາສາຫວຽດນາມ ແຕ່ວ່າພາສາລາວເຮົາກໍຄືຈະເປັນຕະຫຼາດຂອງໝູ່ບ້ານເຂົາເຈົ້າຂາຍຜັກຂາຍຫຍັງຕ່າງໆ ທຸກຄົນ ປະມານນີ້ແຫຼະ. ແຕ່ວ່າຢູ່ບ່ອນນີ້ມີໄຟແດງໄຟຂຽວ. ເຮົາໄປເທິງພຸ້ນຈະເປັນໄຄໄຊ ຖ້າໄປລົງໜ້ານີ້ຈະເປັນລາວບ່າວ ຊາຍແດນລາວບ່າວທຸກຄົນ. ນີ້ ບັນຍາກາດຢູ່ຫວຽດນາມນີ້ດີໆ ທຸກຄົນ ຍອມຮັບເລີຍ. ເຫັນບໍ່ ທາງນັ້ນຈະມີພູຜາສູງ ແຕ່ສ່ວນຫຼາຍຢູ່ຫວຽດນາມນີ້ເຂົາເຈົ້າມັກຂັບລົດຈັກທຸກຄົນ. ບັນຍາກາດນີ້ດີຂະໜາດເລີຍ. ເມື່ອກາຍຕັນລອງ ເຈີຕັນລອງແລ້ວ ໂຕນີ້ຈະເປັນໝູ່ບ້ານເຂົາເຈົ້າ ບ່າວຄຸຍກໍຍັງບໍ່ຮູ້ວ່າບ້ານຫຍັງເອີ້ນນີ້. ກາຍຕັນລອງໄປແລ້ວ ໄປປະມານ 10 ປາຍຫຼັກ ກໍຈະເປັນລາວບ່າວທຸກຄົນ ຈະເປັນລາວບ່າວ ຊາຍແດນລາວບ່າວ. ກາຍຊາຍແດນລາວບ່າວນີ້ຈະເປັນແດນສະຫວັນ ບ້ານແດນສະຫວັນຂອງລາວເຮົາ. ອັນນີ້ເຮົາຢູ່ຂອບເຂດຕັນລອງ ເຈີຕັນລອງ. ອັນນີ້ກໍບໍ່ແມ່ນວ່າເປັນເມືອງໃຫຍ່ ບໍ່ແມ່ນວ່າຈະເປັນແຂວງ ແຕ່ຈະເປັນໝູ່ບ້ານທຳມະດາ. ບັນຍາກາດນີ້ຍອມຮັບເລີຍວ່າດີຂະໜາດຢູ່ປະເທດຫວຽດນາມທຸກຄົນ. ນີ້ ສ່ວນຫຼາຍໄປມານີ້ກໍຈະມີຄົນລາວເຮົາແດ່ເນາະ ເພາະວ່າຄົນລາວເຮົາຢູ່ເຂດຊາຍແດນ ແລ້ວເຂົາເຈົ້າໄປຊື້ເຄື່ອງຂອງຢູ່ຫວຽດນາມ. ຫຼືວ່າໄປຂາຍກ້ວຍຂາຍຫຍັງຕ່າງໆ ຢູ່ປະເທດຫວຽດນາມທຸກຄົນ. ຢູ່ແຄມທາງນີ້ ຢູ່ປະເທດຫວຽດນາມເຂົາເຈົ້າຈະປູກຕົ້ນໝາກກ້ວຍ ເພາະວ່າຢູ່ປະເທດຫວຽດນາມນີ້ເຂົາເຈົ້າຊື້ໝາກກ້ວຍແພງໄດ໋ ເຂົາເຈົ້າຊື້ເປັນຫວີ. ອັນນີ້ກໍໃກ້ຊິຮອດລາວບ່າວແລ້ວທຸກຄົນ ໄປອີກໜ້ອຍໜຶ່ງກໍຈະເປັນລາວບ່າວ. ຖ້າວ່າໄປຢູ່ປະເທດຫວຽດນາມນີ້ ເຮົາຕ້ອງມີລົດຫວຽດນາມທຸກຄົນ ແລ້ວກະຕ້ອງມີເອກະສານ. ຄັນວ່າລົດເຮົາບໍ່ມີເອກະສານກະເຈີຈະລາຈອນກະບໍ່ໄດ້ທຸກຄົນ. ແຕ່ວ່າມື້ທີ່ບ່າວຄຸຍໄປນີ້ ດີທີ່ບໍ່ໄດ້ເຈີຈະລາຈອນ. ອັນນີ້ຄືລົດເຕັມມື ເຂົາທ່ຽວໄປມາແຕ່ຫວຽດນາມໄປຫາລາວ. ອັນນີ້ກໍໃກ້ຊິຮອດລາວບ່າວແລ້ວທຸກຄົນ. ອາກາດມື້ນີ້ກະແດດເນາະ ຝົນບໍ່ຕົກ. ຕົກນີ້ກະໜາວ. ຂະໜາດຝົນບໍ່ຕົກກະຍັງຮູ້ສຶກວ່າໜາວທຸກຄົນ ເພາະວ່າຍາມເດືອນ 12 ນີ້ກະໜາວອີ່ຫຼີທຸກຄົນ ແຕ່ວ່າມື້ນີ້ຝົນບໍ່ຕົກຊື່ໆ. ໃນບໍລິເວນນີ້ກໍຈະເປັນລາວບ່າວເລີຍທຸກຄົນ ເຂດລາວບ່າວ. ລາວບ່າວນີ້ກໍຄືເຂົາເຈົ້າເອີ້ນວ່າຊາຍແດນ ແຕ່ວ່າລາວບ່າວນີ້ມີໄອເຕັກໃດ໋ ມີໄອເຕັກ ມີຕະຫຼາດໃຫຍ່ ແຕ່ວ່າບໍ່ແມ່ນເມືອງ ແຕ່ຈະເປັນຊາຍແດນທຸກຄົນ ຊາຍແດນລະຫວ່າງລາວກັບຫວຽດນາມເນາະ. ອັນນີ້ກໍຄືວ່າຊິໄປແຕ່ຫວຽດນາມໄປຫາລາວ ສະຫວັນນະເຂດທຸກຄົນ. ນີ້ເປັນຕາມຖະໜົນຫົນທາງ ໃຫ້ພີ່ນ້ອງໄດ້ຮັບຊົມໄປນຳກັນເນາະ. ອັນນີ້ເຮືອນຊານບ້ານຊ່ອງຂອງຄົນຢູ່ປະເທດຫວຽດນາມນີ້ຄັກອີ່ຫຼີ. ເຮືອນເຂົາເຈົ້າຈະເຮັດຕິດກັນເລີຍທຸກຄົນ ຕໍ່ໆເລີຍ ຢູ່ແຄມທາງເລີຍ. ມ່ວນອີ່ຫຼີທຸກຄົນ ໄປຫວຽດນາມເນາະ. ມ່ວນຂະໜາດເລີຍ. ອັນນີ້ກໍຄືຮອດລາວບ່າວແລ້ວທຸກຄົນ ຮອດລາວບ່າວ. ຖືວ່າໄປອີກໜ້ອຍໜຶ່ງກໍຈະເປັນຊາຍແດນລາວບ່າວ ຫຼືວ່າຊາຍແດນແດນສະຫວັນ. ຄັນວ່າຢູ່ປະເທດຫວຽດນາມນີ້ ເຂົາເຈົ້າເອີ້ນວ່າຊາຍແດນລາວບ່າວ, ຖ້າວ່າຢູ່ປະເທດລາວເຮົາ ແລ້ວເຂົາເຈົ້າເອີ້ນວ່າຊາຍແດນແດນສະຫວັນ ຫຼືວ່າຊາຍແດນລາວບ່າວ ກໍມີບາງຄົນເອີ້ນຊາຍແດນລາວບ່າວກໍມີ, ແຕ່ວ່າສ່ວນຫຼາຍເຂົາເຈົ້າຈະເອີ້ນວ່າຊາຍແດນແດນສະຫວັນ ແບບນີ້ທຸກຄົນ. ອັນນີ້ກໍຄືເຂົ້າໃນເມືອງ ແຕ່ວ່າບໍ່ແມ່ນເມືອງ ແຕ່ວ່າອາດຈະເປັນລາວບ່າວທີ່ເຂດຊາຍແດນ ແຕ່ວ່າຢາກຄືເມືອງໃຫຍ່ນີ້ທຸກຄົນ. ນີ້ບັນຍາກາດນີ້ ມ່ວນອີ່ຫຼີທຸກຄົນ. ບ່າວຄຸຍຮູ້ສຶກວ່າມີຄວາມສຸກຫຼາຍທີ່ໄດ້ໄປທ່ຽວ ຫຼືວ່າໄດ້ໄປຖ່າຍຄລິບໃຫ້ພີ່ນ້ອງໄດ້ຮັບຊົມຢູ່ທີ່ປະເທດຫວຽດນາມທຸກຄົນ. ເພາະວ່າບາງຄົນກະໄດ້ໄປ FC ບາງຄົນກະບາງທີໄດ້ໄປປະເທດຫວຽດນາມ ແຕ່ວ່າ FC ບາງຄົນກະບໍ່ໄດ້ໄປ. ກະຢາກໃຫ້ພີ່ນ້ອງຮັບຊົມວ່າໃນການໃຊ້ຊີວິດ ຫຼືວ່າໝູ່ບ້ານເຂົາເຈົ້າດຳເນີນແບບໃດທຸກຄົນ. ນີ້ ແລ້ວກະ ອັນນີ້ເປົ້າໝາຍເຂົາເຈົ້າຈະເຮັດ ອາດຈະເປັນໄຟແດງໄຟຂຽວທຸກຄົນ. ເພາະວ່າມັນຍາກເນາະ. ໂອເຄ ຕອນນີ້ຖືວ່າຮອດປະເທດລາວເຮົາແລ້ວ ກໍຄືຂ້າມໄປຮອດປະເທດລາວແລ້ວ ກໍຄືຊາຍແດນແດນສະຫວັນ. ຄືປະເທດລາວເຮົາ ຊົງເຮືອນນີ້ຈະຕ່າງກັນກັບຊົງເຮືອນຫວຽດນາມ. ລາວເຮົາເນາະ ລາວເຮົາກໍແບບສະໄຕຂອງລາວເຮົາ ແຕ່ວ່າ ສະຫວັນ. ຕາມໄປນຳກັນທຸກຄົນ. ເອົ້າ ໂອເຄທຸກຄົນ ຖືວ່າດຽວນີ້ກະຮອດບ້ານແດນສະຫວັນ. ຖືວ່າຄລິບນີ້ຈະເປັນຄລິບທີ່ຊິພາພີ່ນ້ອງມາເບິ່ງປະເທດຫວຽດນາມ ເປັນແບບໃດ ກໍຄືແບບໃນຄລິບພີ່ນ້ອງເຫັນນີ້ເລີຍ. ກະດຽວນີ້ເຮົາກະຊື້ ຊາລາເປົາເນາະ ເພື່ອຈະເດີນທາງພຸ້ນແຫຼະ ໄປສະຫວັນນະເຂດທຸກຄົນ. ເອົາ ຄລິບນີ້ກໍຂໍຈົບໄປພຽງເທົ່ານີ້. ຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍມາຕະຫຼອດເນາະ. ບ່າວຄຸຍຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈບ່າວຄຸຍເຮັດຄລິບຕໍ່ໄປພີ່ນ້ອງ. ເອົາ ບາຍບາຍ ເຈີກັນຄລິບຕໍ່ໄປ.